ສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ກັບມາພົບກັບຂ້າພະເຈົ້າອີກແລ້ວ ໃນການທີ່ຈະແບ່ງປັນຖ້ອຍຄຳຂອງພະເຈົ້າໃຫ້ກັບພວກເຮົາໃນມື້ນີ້. ຂ້າພະເຈົ້າເອງຢາກຈະແບ່ງປັນພະຄຳພີໂຢບ ບົດທີ 19 ຂໍ້ທີ 25 ຫາຂໍ້ທີ 27 ໃນຫົວຂໍ້ທີ່ວ່າ ພະຜູ້ໄຖ່ຂອງຂ້ານ້ອຍຊົງມີຊີວິດຢູ່. ພະຜູ້ໄຖ່ຂອງຂ້ານ້ອຍຊົງມີຊີວິດຢູ່. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 25 ຫາຂໍ້ທີ 27 ເນາະ. ຖ້າພີ່ນ້ອງມີພະຄຳໃຫ້ເປີດໄປນຳຂ້າພະເຈົ້າ. ຂໍ້ທີ 25 ໄດ້ຊົງກ່າວວ່າ, ແຕ່ຂ້ອຍຮູ້ຜູ້ໜຶ່ງຢູ່ໃນສະຫວັນສະຖານ, ຜູ້ທີ່ຈະມາໃນທີ່ສຸດປ້ອງກັນຊີວິດຂ້ອຍໄວ້. ແມ່ນວ່າເນື້ອກາຍຂ້ອຍຈະຖືກພະຍາດກັດກິນ, ເມື່ອຍັງຢູ່ໃນຮ່າງກາຍ, ຂ້ອຍຈະໄດ້ເຫັນພະເຈົ້າ. ຂໍ້ທີ 27 ຂ້ອຍຈະເຫັນພະອົງດ້ວຍຕາຂອງຂ້ອຍເອງ. ພະອົງຈະບໍ່ເປັນຄົນແປກໜ້າສຳລັບຂ້ອຍ. ຄວາມກ້າຫານຂອງຂ້ອຍໄດ້ເຫີຍຫາດຂາດໄປ, ຍ້ອນພວກເຈົ້າໄດ້ຖາມຂ້ອຍວ່າດັ່ງນີ້. ຖ້າພີ່ນ້ອງມີເວລາສາມາດອ່ານຈົນຮອດຂໍ້ທີ 29 ເລີຍກໍໄດ້ເນາະ. ພີ່ນ້ອງ, ສຳລັບພະຄຳພີທີ່ເຮົາໄດ້ອ່ານໄປນັ້ນ ເປັນພະຄຳພີໂຢບ. ໃນບົດທີ 19 ນີ້ ເປັນຄຳເວົ້າຂອງໂຢບເອງ. ໂຢບໄດ້ເວົ້າ ຫຼື ໄດ້ຕອບໂຕ້ກັບໝູ່ເພື່ອນຂອງລາວ. ໃນຊ່ວງເວລານີ້, ຊີວິດຂອງໂຢບມີຄວາມທົນທຸກ, ມີຄວາມທໍລະມານ, ຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ. ຢ່າງເຊັ່ນ, ລາວໄດ້ສູນເສຍລູກ, ທຸລະກິດຂອງລາວໄດ້ພັງພິນາດ, ເນື່ອງຈາກວ່າໂຈນມາປຸ້ນຈີ້ເອົາ. ແລະ ສຸຂະພາບຂອງລາວກໍທໍລະມານຫຼາຍ, ເປັນພະຍາດຢູ່ໃນຮ່າງກາຍຂອງລາວເຕັມແຕ່ຕຸ່ມ, ປົວຈັ່ງໃດກໍບໍ່ເຊົາພີ່ນ້ອງ. ແລ້ວຊ້ຳບໍ່ໜຳກໍມີຄົນອື່ນມາເຍາະເຍີ້ຍ, ໝູ່ຄູ່ມາເວົ້າໃຫ້. ຖ້າພີ່ນ້ອງກັບໄປອ່ານຢູ່ໃນຂໍ້ທີ 13 ລົງມາ, ພີ່ນ້ອງຈະເຫັນສິ່ງທີ່ໂຢບໄດ້ເວົ້າວ່າແນວໃດ. ຂ້າພະເຈົ້າຈະອ່ານເນາະ, ຂໍ້ທີ 13 ເດີ ຈົນຮອດຂໍ້ທີ 18 ລາວວ່າຈັ່ງຊີ້, ພະເຈົ້າໄດ້ເຮັດໃຫ້ຄອບຄົວຂອງຂ້ານ້ອຍປະຖິ້ມຂ້ອຍໝົດ. ຂ້ອຍເປັນຄົນແປກໜ້າຕໍ່ຜູ້ທີ່ເຄີຍຮູ້ຈັກຂ້ອຍນັ້ນ. ລາວເວົ້າຂໍ້ທີ 14, ຍາດຕິພີ່ນ້ອງ ແລະ ໝູ່ເພື່ອນມິດສະຫາຍຂອງຂ້ອຍ ຕ່າງກໍພາກັນໜີໄປຈາກຂ້ອຍຢ່າງໝົດສິ້ນ. ຜູ້ທີ່ເຄີຍເປັນແຂກໃນບ້ານຂອງຂ້ອຍກໍລືມຂ້ອຍໝົດ. ຊາວໄຊຖືຂ້ອຍເປັນຄົນແປກໜ້າ ແລະ ຕ່າງດ້າວ. ເມື່ອຂ້ອຍເອີ້ນຫາຄົນຮັບໃຊ້, ເຂົາກໍບໍ່ຍອມຂານ, ເຖິງແມ່ນຂ້ອຍເອງກໍໃຫ້ຊ່ວຍກໍຕາມ. ຂໍ້ທີ 17 ລາວເວົ້າ, ເມື່ອຂ້ອຍເອີ້ນຫາ, ເມຍຂອງຂ້ອຍຢືນສູ້ກັບກິ່ນລົມຫາຍໃຈບໍ່ໄດ້ເລີຍ, ແລະ ອ້າຍນ້ອງຄີງໆຂອງຂ້ອຍເອງກໍບໍ່ກາຍມາໃກ້. ຂໍ້ທີ 18 ກັບຂໍ້ທີ 19 ລາວເວົ້າ, ແມ່ນແຕ່ພວກເດັກນ້ອຍກໍເຮັດໃສ່ຂ້ອຍຢ່າງຍໍ້ຍັນ. ຖ້າຂ້ອຍອ້າປາກເວົ້າຈາ, ພວກເຂົາກໍຫົວເລາະເຍາະເຍີ້ຍ. ໝູ່ເພື່ອນທີ່ສະໜິດແນມເບິ່ງຂ້ອຍຢ່າງກຽດຊັງ. ຄົນທີ່ຂ້ອຍຍັງຮັກຫຼາຍທີ່ສຸດກໍຫັນມາຕໍ່ສູ້ຂ້ອຍ. ພີ່ນ້ອງ, ນີ້ຄືສິ່ງທີ່ໂຢບໄດ້ເວົ້າ, ໄດ້ຈົ່ມ, ໄດ້ລະບາຍກັບພະເຈົ້າ. ພີ່ນ້ອງ, ໃນຊີວິດຂອງເຮົາບາງຄັ້ງ, ໃນເວລາທີ່ເຮົາຕົກຕ່ຳ, ໃນເວລາທີ່ເຮົາເຈີບັນຫາອຸປະສັກ, ເຮົາຈະເຫັນວ່າຊີວິດຂອງໂຢບ, ລາວບໍ່ມີໝູ່ຄູ່ເລີຍໃນຊີວິດທີ່ລາວເຈີບັນຫາ. ເວລາທີ່ລາວຕົກຕ່ຳ, ໝູ່ຄູ່ຂອງລາວລັງກຽດ. ຄັນເວົ້າງ່າຍໆ ຄືຊີວິດຂອງໂຢບບໍ່ມີປະໂຫຍດຫຍັງເລີຍພີ່ນ້ອງ, ໝົດເລີຍ. ຂໍ້ທີ 19 ລາວບອກວ່າ, ໝູ່ເພື່ອນສະໜິດແນມເບິ່ງຂ້ອຍຢ່າງກຽດຊັງ. ຄົນທີ່ຂ້ອຍຍັງຮັກຫຼາຍທີ່ສຸດກໍຫັນມາຕໍ່ສູ້. ສະແດງວ່າໃນຊີວິດຂອງເຮົາພີ່ນ້ອງ, ເຮົາມີດີກັບໃຫ້ຄົນອື່ນແຕ່ຍາມທີ່ເຮົາມີເງິນຊັ້ນບໍ? ເນາະ, ນີ້ຄືຊີວິດໂຢບ, ໂຢບທີ່ລາວເວົ້າ. ຂໍ້ທີ 20 ລາວບອກວ່າ, ຕາມຕົ້ນຕົວຂອງຂ້ອຍກໍເຫັນແຕ່ກະດູກຕິດໜັງ. ຂ້ອຍຍັງລອດຊີວິດຢູ່ມາໄດ້ພຽງແຕ່ພາງໆເທົ່ານັ້ນ. ອ້າວ ນີ້ຄືສິ່ງທີ່ໂຢບໄດ້ຈົ່ມ. ແລະ ຂໍ້ທີ 22 ລາວກໍບອກວ່າ ເປັນຫຍັງພວກເຈົ້າຈຶ່ງຂົ່ມເຫງຂ້ອຍ ເໝືອນພວກເຈົ້າເປັນພະເຈົ້າບໍ? ພວກເຈົ້າຍັງບໍ່ສົມໃຈຫຼືທີ່ໄດ້ທໍລະມານຂ້ອຍ? ລາວກໍໄດ້ເວົ້າເນາະ ລາວໄດ້ຈົ່ມ. ແຕ່ຂອບຄຸນພະເຈົ້າ ພີ່ນ້ອງ, ສິ່ງທີ່ໂຢບໄດ້ເວົ້າສິ່ງເຫຼົ່ານີ້ ບໍ່ໄດ້ເຮັດໃຫ້ລາວຫຼຸດນ້ອຍຖອຍລົງກັບພະເຈົ້າ. ຢູ່ໃນຂໍ້ທີ 25 ເປັນຈຸດປ່ຽນທີ່ສຳຄັນທີ່ໂຢບໄດ້ບອກວ່າ ໂຢບບອກວ່າທຸກຄົນໄດ້ທອດຖິ້ມລາວ, ລາວບໍ່ເຫຼືອໃຜອີກແລ້ວໃນຊີວິດຂອງລາວ. ແຕ່ນີ້ຄືຢູ່ໃນຂໍ້ທີ 25 ບອກວ່າ ແຕ່ຂ້ອຍຮູ້ຜູ້ໜຶ່ງຢູ່ໃນສະຫວັນສະຖານ ຜູ້ທີ່ຈະມາໃນທີ່ສຸດປ້ອງກັນຊີວິດຂ້ອຍໄດ້. ຂອບຄຸນພະເຈົ້າ ພີ່ນ້ອງ. ແມ້ວ່າໝູ່ຄູ່ ຫຼືວ່າຄົນທີ່ເຮົາຮັກ ເຂົາເຈົ້າຈະເຫັນເຮົາ ບໍ່ເຫັນເຮົາ, ແຕ່ສິ່ງທີ່ເຮົາຮູ້ຄືພະເຈົ້າຜູ້ຢູ່ສະຫວັນ ທີ່ຈະປົກປ້ອງ ແລະ ຈະຢູ່ກັບເຮົາ. ພະເຈົ້າບໍ່ເຄີຍທອດຖິ້ມເຮົາ ພີ່ນ້ອງ. ພະເຈົ້າຈະໄຖ່ເຮົາອອກຈາກຄວາມບາບ, ຈະໄຖ່ເຮົາອອກຈາກຊີວິດເຫຼົ່ານັ້ນ. ພະເຈົ້າມີແຜນການ, ມີຊີວິດໃໝ່ໃຫ້ກັບພວກເຮົາ. ໂຢບລາວບອກວ່າລາວຮູ້ຈັກພະເຈົ້າ. ນີ້ຄືເປັນຈຸດປ່ຽນ, ລາວຮູ້ຈັກຜູ້ໜຶ່ງກໍຄືພະເຈົ້າໃນຊີວິດຂອງລາວ. ລາວກໍບອກອີກວ່າ ແມ້ວ່າລາວຈະຈາກໄປໃນໂລກນີ້, ແຕ່ລາວຈະເຫັນພະເຈົ້າ. ລາວໝັ້ນໃຈວ່າລາວຈະເຫັນພະເຈົ້າ. ຂ້ອຍຈະໄດ້ ຂໍ້ທີ 26 ແມ້ວ່າເນື້ອກາຍຂອງຂ້ອຍຈະຖືກພະຍາດກັດກິນ ເມື່ອຍັງຢູ່ໃນຮ່າງກາຍ, ຂ້ອຍຈະໄດ້ເຫັນພະເຈົ້າ. ຂ້ອຍຈະເຫັນພະອົງດ້ວຍຕາຂອງຂ້ອຍເອງ. ພະອົງຈະບໍ່ເປັນຄົນແປກໜ້າສຳລັບຂ້ອຍ. ພີ່ນ້ອງ, ຂອບຄຸນພະເຈົ້າ ທີ່ໂຢບບໍ່ໄດ້ເຫັນພະເຈົ້າເປັນຄົນແປກໜ້າ, ແຕ່ລາວເຫັນພະເຈົ້າເປັນພະຜູ້ໄຖ່ໃນຊີວິດຂອງລາວ. ລາວເຫັນພະເຈົ້າເປັນພະເຈົ້າຜູ້ໜຶ່ງທີ່ຢູ່ຄຽງຂ້າງລາວ, ທີ່ຈະມາປົກປ້ອງ ແລະ ຈະມາດູແລເບິ່ງແຍງຊີວິດຂອງລາວ. ເອແມນບໍ່ ພີ່ນ້ອງ? ນີ້ຄືພະຄຳຂອງພະເຈົ້າ ທີ່ວ່າໂຢບກຳລັງເວົ້າຫາວ່າພະເຈົ້າເປັນພະຜູ້ໄຖ່ໃນຊີວິດຂອງລາວ. ພີ່ນ້ອງ, ມື້ນີ້ຂ້າພະເຈົ້າຢາກຈະໜູນໃຈພວກເຮົາທຸກຄົນ, ແມ້ເວລາທີ່ຄົນເຮົາຖືກທອດຖິ້ມ, ແມ້ເວລາທີ່ເຮົາຮູ້ສຶກໂດດດ່ຽວດຽວດາຍ, ບໍ່ມີບ່ອນທີ່ເພິ່ງພາ, ຂ້າພະເຈົ້າຢາກໃຫ້ທຸກຄົນຮູ້ວ່າ ພະເຈົ້າຜູ້ທີ່ສະຖິດຢູ່ເທິງສະຫວັນ ເປັນພະເຈົ້າທີ່ຢູ່ໃກ້ເຮົາ ແລະ ເປັນພະເຈົ້າທີ່ບໍ່ໄດ້ເປັນພະເຈົ້າແປກໜ້າໃນຊີວິດຂອງເຮົາ, ເປັນພະເຈົ້າທີ່ຮູ້ຈັກເຮົາ, ຮູ້ຈັກບັນຫາເຮົາ, ຮູ້ຈັກຊີວິດຂອງເຮົາ, ຮູ້ວ່າເຮົາຕ້ອງການຫຍັງ ພີ່ນ້ອງ. ເອແມນ. ຂອບຄຸນພະເຈົ້າ. ພະເຈົ້າຈະເປັນພະເຈົ້າທີ່ໄຖ່ເຮົາອອກຈາກຄວາມບາບ ແລະ ໄຖ່ເຮົາອອກຈາກການພິພາກສາ ເພາະເຮົາເຊື່ອ ແລະ ໄວ້ວາງໃຈໃນພະອົງ. ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະອົງທີ່ພະເຈົ້າຊົງເປັນພະຜູ້ໄຖ່ໃນຊີວິດຂອງພວກລູກ. ແມ້ວ່າສິ່ງອື່ນທີ່ຈະທອດຖິ້ມຊີວິດຂອງພວກລູກ ແລະ ຄົນອື່ນຈະບໍ່ລ່ຳໄລ, ແຕ່ພວກລູກຮູ້ວ່າພະອົງຊົງຢູ່ກັບພວກລູກ ແລະ ຄຽງບ່າຄຽງໄຫຼ່ພວກລູກດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າສຳລັບວັນນີ້. ອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ. ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ. ເອແມນ.